ຂົ້າໜຽວ ໝາກມ່ວງ. ແຊບພີ່ນ້ອງເອີຍ. ເຫັນວ່າຂ້ອຍກິນຈັ່ງຊີ້ ບໍ່ແມ່ນວ່າຂ້ອຍບໍ່ມີເງິນຊື້ຂອງດີກິນໃດ໋ ຂອງແຊບໆ ແພງໆ ກິນໃດ໋ເນາະ. ເພາະວ່າຂ້ອຍນີ້ເປັນຄົນມີວິໄນສູງເນາະ. ຄັນຊິຊື້ຂອງແພງ ຂອງແຊບໆ ກິນ ຕອນເຮົາກິນມັນກະແຊບຢູ່ເນາະ, ຕອນເຮົາຫຍ້ຳເຮົາກ້ຽວໃນປາກກະແຊບຢູ່, ແຕ່ວ່າເຮົາກືນລົງໄປໃນທ້ອງແລ້ວເນາະ ຄວາມແຊບຫັ້ນຫາຍໄປເນາະ, ໃນສຸດທ້າຍກະກາຍເປັນປະຕິກູນ ເປັນເສດອາຫານຂອງເສຍຖິ້ມລ້າໆເນາະ. ຂ້ອຍກະເລີຍຄິດວ່າ ເຮົາຊອກກິນຂອງຖືກດີກວ່າເນາະ, ກິນຂອງຖືກທີ່ມັນມີປະໂຫຍດຕໍ່ສຸຂະພາບເຮົາດີກ່ອນເນາະ. ຂ້ອຍຄິດວ່ານະເນາະ ເດ້ ເພາະວ່າເງິນມັນຫາມາຍາກເນາະ, ກະເລີຍຢາກປະຢັດເນາະ, ຮັກອະນາຄົດ ເວົ້າງ່າຍໆໄປເນາະ, ເປັນຄົນຮັກອະນາຄົດເນາະ. ເພາະວ່າເປັນຄົນຂາຍແຮງນີ້ ມັນເປັນແບບຈັ່ງໃດລະເນາະ, ບໍ່ໝັ້ນຄົງ. ແມ່ນບໍ່ ຊຸມເຈົ້າວ່າ ອາຊີບຂາຍແຮງເນາະ, ຖ້າເກີດມື້ໃດເຮົາແຮງບໍ່ມີ ບໍ່ມີແຮງຂາຍໃຫ້ເຂົາແຫຼະເນາະ, ເຂົາບໍ່ໃຫ້ອຳນາດ ເຂົາບໍ່ໄດ້ໃຫ້ຊົດເຊີຍໃຫ້ເຮົາເດ້ ແມ່ນບໍ່ນະ? ເຂົາໄລ່ເຮົາອອກຈາກງານ ເຂົາບໍ່ໃຫ້ເຮັດເລີຍເນາະ. ເພາະສະນັ້ນແຫຼະ ຂ້ອຍຄິດວ່າ ຕ້ອງເກັບເງິນໄວ້ເນາະ. ຈັກໜ້ອຍອາຍຸຮັດ 100 ປີແລ້ວ ບໍ່ມີເງິນແລ້ວ ໂອ້ຍເນາະ ຊິໄດ້ໄປເປັນສັບປະເຫຼີແຫຼະເນາະ ເຈົ້າວ່າບໍ່? ເຈົ້າວ່າຂ້ອຍຄິດຖືກ ເຈົ້າວ່າສູ່ຂ້ອຍ ຂ້ອຍຄິດຖືກຫຼືຄິດຜິດ? ເອົ້າ ລີ້ນພັນກັນແລ້ວຂ້ອຍກໍໄດ້ເນາະ. ເຈົ້າວ່າສູ່ຂ້ອຍຄິດຖືກຫຼືຄິດຜິດນີ້ເນາະ? ແຕ່ວ່າຂ້ອຍນີ້ວ່າຂ້ອຍຄິດຖືກເດ້. ມັນຄືສົ້ມແດ່ ໝາກມ່ວງກໍໄດ້. ໂອ້ຍ ມັນກໍເລື່ອງເປັນຕາແສບກະໂລ. ໂອ້ຍ ໄປກ່ອນ.